ເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃນວັນທີ 2 ທັນວາ 2025 ທີ່ສະໜາມຫຼວງນະຄອນຫຼວງວຽງຈັນ. ທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ທີ່ທ່ານຜູ້ຊົມກຳລັງເຫັນຢູ່ນີ້ແມ່ນພິທີເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຢ່າງຍິ່ງໃຫຍ່ສວຍງາມ ແລະ ສົມກຽດ. ພໍແຕ່ສຽງເພງຂອງພັກປະຊາຊົນປະຕິວັດລາວໄດ້ບັນເລງຂຶ້ນ, ບາດຍ່າງທີ່ໜັກແໜ້ນ ແລະ ພ້ອມພຽງຂອງຂະບວນທະຫານ ແລະ ກ້ອນກຳລັງຈາກທຸກພາກສ່ວນກໍເຄື່ອນຂະບວນເຂົ້າສູ່ສະໜາມຫຼວງນະຄອນຫຼວງວຽງຈັນຕາມລຳດັບຢ່າງພ້ອມພຽງ. ທ່າມກາງມວນຊົນທີ່ເຂົ້າຮ່ວມປື້ມປີຕິຊົມຊື່ນໃນງານໂຮມຊຸມນຸມໃຫຍ່ຢູ່ສະໜາມຫຼວງເດີ່ນພະທາດຫຼວງວຽງຈັນ. ປະເທດຊາດເຮົາຈາກປີ 75 ມາເຖິງປັດຈຸບັນນີ້ ການພັດທະນາເນາະ ກະກ້າວກະໂດດຫຼາຍຂຶ້ນກວ່າເກົ່າ ແລ້ວກະຈະເລີນພັດທະນາໄວ ທີ່ສິ່ງທີ່ບໍ່ເຄີຍເຫັນກະໄດ້ເຫັນເນາະ ກະການພັດທະນາ ຄືຍົກຕົວຢ່າງຄືລົດໄຟເນາະ ບໍ່ເຄີຍມີ ກະມີພັດທະນາຂຶ້ນ ຈະເລີນກ້າວຂຶ້ນກວ່າເກົ່າຫຼາຍ. ໃນເວລາມີການສະເໜີ ທີ່ວ່າຮູ້ສຶກເປັນກຽດ ແລ້ວກະດີໃຈຢ່າງຍິ່ງ ທີ່ວ່າປີນີ້ການສະເຫຼີມສະຫຼອງ 50 ປີຂອງວັນຊາດລາວນີ້ ຖືວ່າມາເບິ່ງແລ້ວມັນເປັນສິ່ງທີ່ຕື່ນເຕັ້ນຫຼາຍເນາະ ແລ້ວກະສິ່ງທີ່ພາກພູມໃຈທີ່ວ່າເປັນຄົນລາວເນາະ ແລ້ວກະມາເບິ່ງໃນມື້ນີ້ກະຊິໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ມີອັນໃໝ່ທີ່ເປີດສີໜ້າສີບັນໃໝ່ຂອງປະເທດລາວເນາະ. ຮູ້ສຶກດີໃຈຫຼາຍ ຕື່ນເຕັ້ນຫຼາຍທີ່ວ່າເພິ່ນມາຈັດງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ແຕ່ລະກ້ອນກຳລັງແມ່ນມີຄວາມພ້ອມພຽງເປັນລະບຽບ, ມີຄວາມເອົາຈິງເອົາຈັງ, ຕັ້ງໜ້າໃນການສະແດງເດີນສວນສະໜາມຢ່າງສຸດອົກສຸດໃຈ. ປະຊາຊົນຜູ້ເຂົ້າຮ່ວມໃນງານກໍມີຄວາມຕື່ນຕາຕື່ນໃຈກັບການສະແດງຂອງແຕ່ລະກ້ອນກຳລັງ ແລະ ພາກພູມໃຈທີ່ສຸດ, ເພາະວ່າປີນີ້ເປັນປີທີ 50 ພັກ ແລະ ລັດຖະບານຈຶ່ງຈັດໃຫ້ມີການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງຍິ່ງໃຫຍ່ອະລັງການ ດັ່ງທີ່ທຸກທ່ານໄດ້ເຫັນຢູ່ນີ້. ການເດີນສວນສະໜາມໃນຄັ້ງນີ້ສະແດງໃຫ້ເຫັນເຖິງຜົນສຳເລັດຕະຫຼອດໄລຍະ 50 ປີ ໃນການປະຕິບັດແນວທາງປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ມູນເຊື້ອນ້ຳໃຈການຕໍ່ສູ້ອັນເດັດດ່ຽວບໍ່ຍອມຈຳນົນຢ່າງພີລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນລາວບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ສົມກຽດ ສີສຸວັນ ຖ່າຍພາບ, ທຸນວິໄລ ພິຈິດ ລາຍງານ.